ເນາະ, ມື້ນີ້ຊິພາມາເບິ່ງລູກ ຣີວິວລູກທີ່ວ່າເຮົາສັ່ງມາໃໝ່ເນາະ. ໂຟກັສຢູ່ເນາະ. ມັນບໍ່ຢາກໂຟກັສປານໃດ. ເຫັນຄັກເນາະ. ສັ່ງ 19 ເພິ່ນໄດ້ 18 ເນາະ, ລູກນ້ຳໜັກ 18 ຂີດ. ແຕ່ວ່າປ່ຽນເຂັມເນາະ, ປ່ຽນເຂັມໄດ້ຢູ່, ເຂັມມັນຖືກກັນເບິດເນາະ ເຂັມ. ສັ່ງ 19 ໄດ້ 18. ອັນນີ້ເບີ 1 ເນາະ, ເບີ 1 ໂຕນີ້ກໍຢາກເລິກໜ້ອຍໜຶ່ງ. ນີ້ເນາະ ຈະໃຫ້ເບິ່ງ ປະມານນີ້. ບໍ່ມີເວລາຕອກ ໃຫ້ລູກຊາຍຕອກໃຫ້ ບໍ່ໄດ້ຮອດກັບຊ້ຳ. ກົວກໍເບິດເດ້. ຊ່ວງນີ້ບໍ່ຄ່ອຍໄດ້ຂາຍນະ, ມັນບໍ່ມີນົກໃຫ້ຍິງເນາະ, ກໍເລີຍງົດໆ ບໍ່ທັນສັ່ງເຄື່ອງມາ. ປະມານນີ້ເນາະ. ເບິ່ງກົ້ນມັນເນາະ, ເບິ່ງແບບໂຕນີ້ກ່ອນ. ປະມານນີ້. ລູກໂຕນີ້ບໍ່ຄືເນາະ, ບໍ່ຄືໂຕເກົ່າ. ແບບໂຕເກົ່າມັນ ນີ້ລູກຄ້າຍໆກັນຢູ່ ແຕ່ມັນບໍ່ຖືກກັນ, ແບບບໍ່ຄືກັນ. 4.52 ຄືກັນ ແຕ່ວ່າມັນ ນີ້ເນາະ ມັນສົມທຽບລູກ. ໂຕນີ້ແບບໃໝ່ເນາະ, ໂຕນີ້ແບບເກົ່າ. ມັນຈະ ກະໂປງມັນຈະຍາວເນາະ ໂຕນີ້ ໂຕແບບໃໝ່ ໂຕລູກ ໂຕເທິງກັບຄໍມັນຈະນັ້ນເນາະ, ຄໍມັນຈະໃຫຍ່ກວ່າ. ໂຕນີ້ເປັນ ກໍໂຮງງານບ່ອນດຽວກັນ ທີ່ວ່າເຮົາສັ່ງມາທີແລກ ແຕ່ວ່າມັນ ລູກມັນຄືວ່າອອກມາບໍ່ຄືກັນ. ໂຕເບື້ອງມາທາງລຸ່ມນີ້ເປັນແບບໃໝ່ເນາະ, ໂຕເທິງນີ້ແບບເກົ່າ. ຂະໜາດ 4.52 ຄືກັນ, ແຕ່ວ່າລູກມັນຕ່າງແຕ່ຄໍເນາະ. ໂຕນີ້ ເບິ່ງຄໍອອກເລີຍ. ໂອ້ ໂຕນີ້ມັນຈະເນາະ ຄໍໂຕນີ້ ແຕກຕ່າງກັນເນາະ. ສຳລັບລູກໂຕນີ້ ນ້ຳໜັກ 18 ເກນເນາະ ໂຕນີ້ເນາະ. ຢາກໃຫ້ໜັກກວ່ານີ້ຕ້ອງປ່ຽນເຂັມ ເຂັມໃໝ່. ກະໂປງມັນຈະໃຫຍ່ນະ ໂຕນີ້. ສຳລັບເຮົານະ ໂຕນີ້ມັນ ເຈົ້າເຮັດມາຊຸດນີ້ຄືວ່າບໍ່ຄ່ອຍງາມປານໃດ, ບໍ່ຄືໂຕເກົ່າໂຕນີ້ນະ. ໂຕນີ້ລະອຽດ ງານລະອຽດກວ່າ. ງານລະອຽດໂຕນີ້ເນາະ. ນັອດໂຕນີ້ເຂົາເຈົ້າເຮັດຫຼຸບຢູ່ໃນ, ໂຕນີ້ສວດຢູ່ນອກເນາະ. ມັກແຕ່ບ່ອນນີ້ເນາະ ບໍ່ມັກແຕ່ບ່ອນວ່ານັອດມັນສວດຢູ່ເປັນແນວນີ້. ເວລາເຮົາເອົາໄປຕອກໃສ່ປາກກາຈັບຊິ້ນງານນີ້ມັນຄາຫົວນັອດເນາະ. ໂຕນີ້ມັນຈະລິບພຽງກັນເລີຍ. ແບບເກົ່າໂຕນີ້ກໍຫົວລິບຄືກັນເນາະ ຫົວລິບຢູ່ພີ້. ໂຕເບີ 1 ເບີ 1 ຢູ່ເບື້ອງນີ້ເນາະ ບໍ່ໄດ້ຕັດບາດນີ້. ນີ້ເບີ 2 ໂຕນີ້ກໍຈະມີສາມນັອດເນາະ ມັນຈະສວດຢູ່ເປັນລັກສະນະນີ້ເນາະ. ບໍ່ມັກມັນນັອດເປັນແນວນີ້ ຄິດວ່າເຂົາເຈົ້າຈະເຮັດມາແບບນີ້ເນາະ ມັນມາແລ້ວເປັນແນວນີ້. ເວົ້າຫຍັງກໍເວົ້າບໍ່ໄດ້ລະ ມາຮອດພີ້ລະ. ອັນລາຄາບໍ່ແພງເນາະ ຄວາມລະອຽດເກັບຂອບເກັບຫຍັງກໍບໍ່ງາມເນາະ ບໍ່ລະອຽດປານໃດ. ເຮົາຍັງຊິໄດ້ເຮັດໃໝ່ຢູ່ ເກັບລະອຽດເນາະ. ເບິ່ງວ່າງໆກ່ອນ ບໍ່ທັນ. ຄືໂຕນີ້ຄືກັນນີ້ ເຮົາຕ້ອງໄດ້ມາເກັບລະອຽດຄືໂຕນີ້ ເຮັດເປັນແນວນີ້ ເກັບເອງເນາະໂຕນີ້. ຊ່າງເຂົາເຈົ້າເຮັດນ້ອຍເນາະ ທຳມະດາເຂົາຈະເຮັດໃຫຍ່ແບບໂຕນີ້. ສຳລັບຝາປົກນີ້ ຄວາມສູງຂະໜາດນີ້ສ່ຳກັນເລີຍເນາະ ສ່ຳກັນເບິດເລີຍ. ປະມານນີ້ ໂຕນີ້ຈະຍາວກວ່າ ເພາະວ່າມັນແບບໂຕນີ້ນີ້ ມັນບໍ່ຄື ຈັກເຂົາເຈົ້າເຮັດຫຍັງນະ ເບິ່ງຮອຍ ເປັນຮອຍເນາະ ເປັນແນວນີ້ ຄ້າຍໆກັບເຄື່ອງມືສອງ ເອົາເຫຼັກບໍ່ດີມາເຮັດເນາະ ເປັນຮອຍກະປູດກະປີດ ແຕ່ລູກມັນກໍອອກມາງາມຢູ່. ມັນບໍ່ເກັບອັນນີ້ເນາະ ມັນເປັນຄົມ ມັນຄ້າຍໆມັນຈະບາດມື ໂຕນີ້ເປັນຮອຍ ໃບມີດກັດກໍບໍ່ລະອຽດປານໃດເນາະ ບໍ່ລຽບບໍ່ງາມ ລຽບງາມດີ ລະອຽດໂຕນີ້ເນາະ. ໂອ້ຍ ເຂັມຫຍັງທໍ່ກັນເບິດເນາະ ກັບໂຕນີ້. ໂອ້ຍ ນີ້ກໍຖືກກັນເລີຍ. ນັອດໂຕນີ້ກໍຖືກກັນເນາະ ກັບໂຕນີ້ ນັອດແບບດຽວກັນເລີຍ ມີແຕ່ໂຕນີ້ມັນນັອດນ້ອຍເນາະ ໂຕນີ້ ໂຕນີ້ນັອດນ້ອຍ ຫົກຫຼ່ຽມເບີ 6. ລູກມັນຫຼາຍເນາະ ເຕັມ ຍັງອີກເປັນຮ້ອຍປາຍ 100 ປາຍ. ຊ່ວງນີ້ບໍ່ຄ່ອຍໄດ້ຂາຍເນາະ ມັນບໍ່ມີນົກໃຫ້ຍິງ. ກໍຊິມີໃຫ້ເບິ່ງປະມານນີ້ເນາະ. ລູກ ມີແຕ່ວ່າເຮົາຢາກໄດ້ລູກໜັກ ມີແຕ່ປ່ຽນເຂັມ. ກົ້ນກໍງາມຢູ່ເນາະ ອອກມາກໍງາມຢູ່ ກໍໂອເຄຢູ່. ຍັງບໍ່ທັນໄດ້ທົດລອງເນາະ ບໍ່ທັນໄດ້ໄປລອງຍິງໃຫ້ເບິ່ງ ເບິ່ງກົມເບິ່ງຫຍັງ. ລົມແຮງໆນີ້ບໍ່ໄດ້ນະ ປິວເບິດໂຕນີ້. ພວກຕັ້ງລົມໜ້ອຍໆ ຍິງໄດ້ຢູ່. ເບິ່ງ ເອົາມາທົດລອງເບິ່ງເນາະ ວ່າຊິມີການນິຍົມຊົມຊອບບໍ່. ສ່ວນຫຼາຍເຂົາເຈົ້າຫຼິ້ນແຕ່ຫົວໂດມ ຫົວໂດມແບບນີ້. ໂອເຄເນາະ ສຳລັບຄລິບນີ້ກໍຍາວເຕີບແລ້ວ 11 ນາທີແລ້ວ. ຂໍຂອບໃຈເນາະທຸກທ່ານທີ່ວ່າສະໜັບສະໜູນ ຕາມເປັນກຳລັງໃຈມາຕະຫຼອດ. ຂອບໃຈຫຼາຍໆ.